ສະບາຍດີເນາະ ຕອນນີ້ທີມງານຢາມພື້ນເມືອງເຮົາກຳລັງໄປພຸ້ນເດີ ຊິໄປຕາມຫາຄົນທີ່ຢູ່ໃນຄລິບເນາະ. ແມ່ນ ລາວເປັນຄົນອັນນ່າ ແຕ່ວ່າພິການນີ້ແຫຼະເນາະ ຊິຕາມຫາລາວ. ເຫັນຄລິບມື້ວານນີ້ແລ້ວ ເຮົາຊິໄປມື້ນີ້ເລີຍ. ເຫັນຄລິບມື້ວານນີ້ເລີຍ ຕາມຫາລາວມື້ນີ້ຊິໄປຫາ ເປັນຕາຊ່ວຍໄດ້ ເຮົາກໍຊິຊ່ວຍຕາມຄວາມອັນນ່າ ຕາມຄວາມສາມາດ ສາມາດຂອງເຮົາເນາະ ຕາມ ຄວາມສາມາດຂອງເຮົາ. ໄປເບິ່ງຕົວຈິງ ເຮົາກໍຍັງບໍ່ເຄີຍເຫັນຈັກເທື່ອ. ແມ່ນ ຍັງບໍ່ເຄີຍເຫັນລາວຈັກເທື່ອເນາະ. ໄດ້ນັດລາວໄວ້ແລ້ວວ່າຊິໄປຫາລາວຫັ້ນ. ໄປ ໄປ ມີຫຍັງກໍຊິໄດ້ໄປອຸດໜູນຊ່ອຍເພິ່ນຫັ້ນແຫຼະ. ຜູ້ໃດເຫັນຄລິບນີ້ແລ້ວກໍຢ່າລືມກົດໄລກົດແຊເດີ ສົ່ງກຳລັງໃຈໃຫ້ລາວເດີ. Okay, let's go. ຮອດແລ້ວ ຕອນນີ້ເຮົາຊິເຂົ້າໄປຫາລາວເນາະ. ສະບາຍດີ. ສະບາຍດີ. ຕອນນີ້ມາຮອດແລ້ວເດີ ມາຮອດແລ້ວເດີ. ມື້ນີ້ມາຮອດບ້ານຫາດຫຍ້າແລ້ວເນາະ ມາຮອດບ້ານຫາດຫຍ້າແລ້ວກະກຽມຊິເຂົ້າໄປຫາເພິ່ນເລີຍ. ເຮືອນຂອງເພິ່ນຈະຢູ່ ຢູ່ໜ້າໃດເນາະ? ໂຕນັ້ນຢູ່ກອງຮົ່ມໂຕນັ້ນ. ຕອນນີ້ເຮົາກໍມາຮອດ ຊິເຂົ້າໄປຫາລາວບູລະ. ໂອ້ ບໍ່ເປັນກິນເທື່ອລູກ. ອັນນີ້ເຮືອນເພິ່ນເອງເນາະ ອີ່ຕົນເພິ່ນກໍເລີຍວ່າ ສະບາຍດີເດ້ ເຫັນນັ້ນລະ. ສະບາຍດີ. ມາເຫັນເຈົ້າຂອງເພິ່ນນີ້ຫັ້ນລະ. ມາຫາເພິ່ນເນາະ ເຮືອນເພິ່ນກໍແມ່ນເຮືອນຫຼັງນີ້ ຢູ່ບ້ານຫາດຫຍ້າເນາະ ເມືອງປາກອູ ແຂວງຫຼວງພະບາງເດີ. ເຫັນແລ້ວ ເພິ່ນຢູ່ໃນນີ້ນະ ເຂົ້າໄປເລີຍ. ຢຽບໄມ້ແລ້ວໄມ້ຫັກ ຫັກແລ້ວກໍຕົກ ຕົກນຳໄມ້. ບໍ່ແມ່ນລົດລົ້ມຫວາ? ບໍ່ ບໍ່ ນັ່ງຫຼາຍກໍບໍ່ໄດ້ ມັນເຈັບເສັ້ນ ນະ. ໄດ້ຢຽດເສັ້ນໜຶ່ງ. ຍືດໆ ໄດ້ສະບາຍ ເຮັດລົດ. ບໍ່ເປັນຫຍັງ. ໂອ້ຍ ພໍ່ສະແດງນີ້ນະ. ດຽວໆ ວ່ານັ່ງດົນ ນັ່ງຊີ້ແລ້ວ ນັ່ງຢ່ອນຂາໄດ້ໜ້ອຍໜຶ່ງ ແຂນນັ່ງດົນ ແຕ່ວ່ານັ່ງຄູ່ຊີ້ແລ້ວ ມັນຕົກຖັງຫວາ? ຕົກຖັງ ຕົກໄປຊະວ່າ ມື້ນີ້ຕອກເຫຼັກໃຫ້ລາວເນາະ ສະແບັດເທິງແດ່ ບໍ່ເທິງແດ່ນີ້ນະ ສະດຸຍາດເນາະ ຍົກຕີນມື້ນີ້ຂຶ້ນກາຍໄມ້ ໄມ້ສະໄໝສັກ ໄມ້ສີ່ແປດນະ ຂຶ້ນກາຍໄມ້ແລ້ວເພື່ອນໂນ້ມຄີງໄປນະ. ສະໄໝສະພອຍແດ່ ພອຍວ່າແລ້ວມັນຫັກໄຫຼລົງແມ ຫັກໄຫຼລົງແລ້ວມັນຕົກໃຈໄດ້ ບໍ່ທັນຈັບໄມ້ ບໍ່ທັນຈັບຫຍັງແລ້ວແມ ມັນຕົກໄປນຳໄມ້ ຕົກໄປຊອຍ ຕົກຊະຊັ້ນເທິງນີ້ບໍ່ຕົກ ສະພໍດີມັນຢູ່ແຄມມັນ ທາງລົງຫ້ອງນ້ຳເນາະ ມີຫ້ອມລົງຫ້ອງນ້ຳຊີ້ເນາະ ສະມັນຕົກຊະແຄມນີ້ ຕົກກໍຕົກທາງໜ້າລົງແຫຼະ ຕົກປຶບແລ້ວມັນນີ້ພິກຄີງບາດນີ້ ມັນພິກຄີງນະ ພິກຄີງແລ້ວກໍເລີຍວ່າ ທາງຫຼັງລົງໄປເມີໃສ່ຂັ້ນໄດລົງຫ້ອງນ້ຳຫັ້ນ ດູກຄໍນີ້ແຕກ ແຕກແລ້ວມັນທັບເສັ້ນປະສາດ ຂານີ້ລົງໄປບໍ່ຮູ້ສຶກເລີຍນີ້ ຂາ ບໍ່ເປັນຫຍັງເດີແມ່ເດີ ເຮົາມາຢາມອ້າຍເພິ່ນໄດ້ ເຮົາຊິເອົາຢາມາໃຫ້. ຂານີ້ລະມັນບໍ່ຮູ້ສຶກເລີຍ ຂານີ້ລົງໄປ. ມື້ນີ້ອັນນ່າ ອຸດໜູນແຈ່ວເພິ່ນນີ້ນະ ຊິອຸດໜູນ ໂອ້ ແຈ່ວອັນນີ້ມັນ ອະນຸຍາດອ້າຍເດີ ຊິ ແຈ່ວໂຕນີ້ມັນ ໃຫ້ເພິ່ນມີຫຼາຍ ແຈ່ວປາບຳຊຳເໜືອ ຢ່າວ່າອັນ ແຈ່ວປາບຳຊຳເໜືອນີ້ ອຸດໜູນຊ່ອຍເພິ່ນແດ່ເດີ ເພາະວ່າມື້ນີ້ກະທີມງານຢາມພື້ນເມືອງເຮົາກະມາອຸດໜູນຊ່ອຍ ຊິອຸດໜູນຊ່ອຍເພິ່ນໝົດລະນີ້ນະ. ພໍດີຂອງເພິ່ນເອົາມາແຕ່ສອງແພັກ ຊິອຸດໜູນຊ່ອຍເພິ່ນໝົດ. ຢ່າລືມ ເພິ່ນເອົາມາຊຸດໃໝ່ແລ້ວ ຢ່າລືມພີ່ນ້ອງເຮົາເບິ່ງຄລິບນີ້ແລ້ວກະ ບໍ່ຊ່ອຍຫຍັງຫຼາຍກໍຊ່ອຍກົດໄລກົດແຊຢູ່ໃນຄລິບເຮົາເນາະ ຊ່ອຍກົດໄລກົດແຊຊ່ອຍເພິ່ນ ຕ່າງຊ່ອຍເພິ່ນຫັ້ນ ອີ່ຕົນເພິ່ນເປັນອັນນ່າ ເປັນອຳມະພາດເນາະ ເປັນພິການນະ. ເອົາກອງນີ້ໄປຕັ້ງຫັ້ນໃຫ້ ໄດ້ ແລ້ວກໍອັນ ຕັ້ງພີ້ກໍໄດ້ ແລ້ວກໍຈະລົງແຊລົງໃຫ້ ນັ້ນແຫຼະ ເອົາກອງໜ້າກໍໄດ້.